ຄິວໃໝ່ສີແຫຼະ ແຕ່ວ່າຂີ່ໄດ້ປົກກະຕິ. ສະບາຍດີທຸກຄົນເນາະ ດຽວມື້ນີ້ເຮົາຈະມາເຮັດສີທໍ່. ເມື່ອກ່ອນນີ້ເຮົາເຮັດໄປຮອບໜຶ່ງລະ ແຕ່ວ່າບໍ່ຮູ້ວ່າມັນເປັນຫຍັງ ສີມັນລອກອອກເນາະ. ນີ້ເປັນຊີ້ແຫຼະ ຢ້ານແມ່ນແບບເຮົາສີດທັບຮອບດຽວຕິເບາະ ຫຼືວ່າສີດທັບໜ້ອຍໂພດຕິເບາະເນາະ ສີອອກໝົດເລີຍ. ອັນນີ້ເປັນຜົງສີເດ້ນີ້ ເຮົາເອົາມືລູບສີກໍຍັງອອກນະ. ດຽວເຮົາຊິມາລອງເຮັດສີໃໝ່ອີກຮອບເນາະ. ແຖວນີ້ບໍ່ອອກ ແຖວນີ້ນະ ແຕ່ວ່າແຖວປາຍໆນີ້ ແຖວຕົ້ນຄໍທໍ່ນີ້ ແລ້ວກະຄໍທໍ່ຕົວນີ້ເນາະ. ດຽວເຮົາຊິລ້າງດ້ວຍສະໄລ ແລ້ວກະຊິເອົາຝອຍທອງຂັດອອກ. ດຽວເຮົາຊິຂັດກ່ອນເນາະ ຂັດໃຫ້ມັນແລ້ວກ່ອນ ລະບັດນັ້ນເຮົາຈະມາສີດ ປາໃຫ້ມັນແຫ້ງດີໆ ແລ້ວເຮົາຊິມາສີດ. ໂອເຄ ເອົາອະນາໄມກ່ອນແປັບໜຶ່ງ. ໂອເຄເນາະທຸກຄົນ ຫຼັງຈາກທີ່ເຮົາໄດ້ລ້າງຮຽບຮ້ອຍແລ້ວນະ ລ້າງຮຽບຮ້ອຍແລ້ວ ເຮົາກໍຊິເອົາມັນໄປຕາກແດດໄວ້ ໃຫ້ມັນແຫ້ງນ້ຳດີໆ. ເນາະທຸກຄົນ ບັດນີ້ເຮົາກໍຊິມາກຽມສີດເລີຍ. ເຮົາປາທໍ່ຕາກແດດໄວ້ໃຫ້ມັນມີອຸນຫະພູມຮ້ອນເນາະ. ປາຕາກແດດໄວ້ແຕ່ເຊົ້າພຸ້ນແຫຼະເນາະ ເພາະວ່າມື້ວານນີ້ເຮົາເຮັດຕອນແລງ ມັນບໍ່ຖືກແດດ ແລ້ວກໍເລີຍມາເຮັດຕອນເຊົ້າຕໍ່. ເຮົາຊິໃສ່ສະເປ ເຮົາໃສ່ສະເປໂຕນີ້ເນາະ. ເມື່ອກ່ອນຫັ້ນເຮົາໃສ່ສະເປໂຕນີ້ເນາະ ແຕ່ວ່າເທື່ອກ່ອນເຮົາລ້າງແລ້ວປາມັນແຫ້ງໜ້ອຍໜຶ່ງ ແລ້ວເຮົາກໍສີດເລີຍເນາະ ແຕ່ວ່າສີບໍ່ເກາະເນາະ. ບັດນີ້ເຮົາກໍຊິມາໃສ່ສະເປໂຕນີ້ ມາປ່ຽນລອງເບິ່ງເນາະ ວ່າຊິເປັນຈັ່ງໃດ. ດຽວເຮົາຊິລອງສີດທັບບ່ອນທີ່ມັນລອກຫັ້ນເນາະ ອອກຫຼາຍໆເທື່ອ ສີດໆໆໆຫຼາຍເທື່ອນະ ລອງເບິ່ງນະ ວ່າຮອບນີ້ມັນຍັງຊິອອກບໍ່. ໂອເຄ ດຽວເຮົາມາລົງມືກັນເລີຍ. ບັດນີ້ເຮົາ ຫຼັງຈາກທີ່ເຮົາລົງສີຮອບທີໜຶ່ງແລ້ວເນາະ ປະມານນີ້ແຫຼະ. ເຫັນວ່າທຸກຄົນ ບັດເວລາເຮົາຕາກແດດເນາະ ໃຫ້ສີມັນເປັນ ໃຫ້ທໍ່ມັນເປັນຮ້ອນໆ ແລ້ວເຮົາມາສີດ ສີມັນຊິແຫ້ງໄວຊີ້ແຫຼະ. ດຽວເຮົາຊິມາຢ້ຳອີກຈັກສອງສາມຮອບເນາະ ບ່ອນທີ່ມັນສີລອກເນາະ ບ່ອນນີ້ ແລ້ວກໍບ່ອນນີ້ ແລ້ວກໍນີ້ ຄໍທໍ່ນີ້ ຄໍທໍ່ນີ້ແມ່ນເຮົາຕ້ອງເນັ້ນຫຼາຍໆຮອບເນາະ ເພາະວ່າບ່ອນນີ້ມັນຊິຮັບຄວາມຮ້ອນຫຼາຍທີ່ສຸດ. ຫຼັງຈາກທີ່ເຮົາສີດຮອບທີສອງໄປເນາະ ຊິໄດ້ຢູ່ປະມານນີ້ແຫຼະ ແຕ່ວ່າເຮົາຊິສີດອີກເນາະ ສີດຈົນເບິດກະປ໋ອງເລີຍນະ. ປົກກະຕິຢູ່ກະປ໋ອງມັນຂຽນແຕ່ວ່າໃຫ້ສີດປະມານສອງຫາສາມເທື່ອ ແຕ່ວ່າເຮົາຊິສີດເບິດກະປ໋ອງເລີຍເນາະ ໃຫ້ມັນໜາໆເລີຍ. ເພາະຄໍທໍ່ໂຕນີ້ເນາະ ບ່ອນແຖວນີ້ມັນຮ້ອນເນາະ ຮ້ອນແຮງໆເລີຍແຫຼະ ກໍເລີຍວ່າຊິສີດຢ້ຳໆໆຫຼາຍໆເທື່ອ. ໂອເຄ ບັດນີ້ກໍຊິພັກຕາກແດດໄວ້. ບັດນີ້ເຮົາກະປະກອບທໍ່ຮຽບຮ້ອຍແລ້ວ ແຕ່ວ່າເຮົາຍັງບໍ່ໄດ້ໃສ່ຝາບັງທໍ່ເນາະ. ຊິວ່າສະຕາດດູ ສ່ຽວ. ສະຕາດເບິ່ງ. ແຕ່ວ່າຕອນເຮົາໃສ່ໃໝ່ເນາະ ແລ້ວມັນຊິມີຄວັນອອກ ເຮົາບໍ່ຕ້ອງອັນນັ້ນເດີ ບໍ່ຕ້ອງຕົກໃຈດອກ ເພາະວ່າເຮົາເຮັດສີທໍ່ໃໝ່ ມັນຕ້ອງມີຄວັນອອກຢູ່ລະ. ໃຫ້ມັນຮ້ອນໆໜ້ອຍໜຶ່ງ ດຽວຄວັນມັນອອກ. ຄິວໄໝ້ສີແຫຼະ ແຕ່ວ່າຂີ່ໄດ້ປົກກະຕິ ຂີ່ໄປໃນຊ່ວງໜຶ່ງແລ້ວມັນກໍຊິເຊົາເອງເນາະ ເຫັນບໍ່? ປານລົດໄຟໄໝ້ໂລດ ບໍ່ຕ້ອງໄປຊີຣຽສເນາະ ຄວັນອອກຊີ້ນະ ຢ່າໄປຕົກໃຈ ເພາະລົດເຮັດສີທໍ່ມາໃໝ່ ມັນຕ້ອງອອກຄວັນຊີ້ລະ ຄັນບໍ່ອອກອະແປກ. ດຽວເຮົາຂີ່ໄປຈັກໄລຍະໜຶ່ງ ມັນກະຊິເບິດຄວັນເນາະ ແຕ່ກະຊິມີກິ່ນຂິວໆ ສີໜ້ອຍໜຶ່ງ ເພາະວ່າສີມັນໃໝ່ເດ້. ຕອນນີ້ກຳລັງເບີນສີອອກ ເປົ່າພັດລົມ ເປົ່າພັດລົມໃສ່ເນາະ. ແລ້ວຈັກໜ່ອຍເຮົາກະຊິໄປລອງຂີ່ເບີນສີມັນອີກເນາະ. ດຽວເຮົາຊິລອງຂີ່ໄປແຖວວຽງຈັນເຊັນເຕີພຸ້ນເນາະ ພໍດີມີໄປເອົາເຄື່ອງເຮົາຢູ່ຫັ້ນ ພໍດີບວກໄປກັບກະຊິປະມານ 10 ປາຍກິໂລ ຕາງເບີນທໍ່ຫຼິ້ນ. ວ່າເຂົາຊິໄປຈອດລະເບີນທໍ່ຢູ່ເຮືອນກະຂິວ. ເມື່ອກີ້ເຮົາຈອດເບິ່ງຫັ້ນ ຄວັນຢູ່ຄໍທໍ່ຫັ້ນບໍ່ອອກແລ້ວເນາະ ເຫຼືອແຕ່ຢູ່ປາຍທໍ່ ຍັງອອກຢູ່ ແຕ່ກໍບໍ່ໄດ້ອອກຫຼາຍເນາະ ອອກເລັກນ້ອຍ ແຕ່ວ່າກິ່ນຂິວ ຕອນນີ້ຍັງເຫຼືອແຕ່ກິ່ນຂິວ ທີ່ມັນຍັງມີກິ່ນໄໝ້ໆ. ສະຫຼຸບການເຮັດສີທໍ່ມັນກໍບໍ່ໄດ້ຍາກເນາະທຸກຄົນ ກະມີແຕ່ແກະທໍ່ອອກມາແລ້ວກໍໄປລ້າງຂັດບ່ອນເປັນຂີ້ໝ້ຽງ ບ່ອນສີຫຼຸດອອກ. ຫຼັງຈາກນັ້ນເຮົາກໍໄປລ້າງຕາກແດດອີກ ຕາກແດດໃຫ້ຜິວທໍ່ໃຫ້ມັນມີຄວາມຮ້ອນ. ຫຼັງຈາກມີຄວາມຮ້ອນໄດ້ໄລຍະໜຶ່ງແລ້ວ ເຮົາກໍມາສີດເລີຍ ປ່ອຍໃຫ້ຜິວທໍ່ມີຄວາມຮ້ອນ ຍ້ອນວ່າຢາກໃຫ້ສີທໍ່ມັນຈັບດີນະ. ແຕ່ວ່າເຮົາຢາກເນັ້ນສີດຫຼາຍໆຮອບ ມັນແມ່ນບ່ອນປາຍທໍ່ຫັ້ນ ປາຍທໍ່ ແລ້ວກໍກາງທໍ່ ແລ້ວກໍຄໍທໍ່ຫັ້ນເນາະ ສີດໃຫ້ມັນໄດ້ຫຼາຍຮອບໂລດ ເພື່ອໃຫ້ສີມັນຄົງດີ. ເພາະວ່າຢູ່ໃນບໍລິເວນທີ່ເຮົາເວົ້າມານີ້ ມັນຖືກຄວາມຮ້ອນສູງອະ ມັນເລີຍເຮັດໃຫ້ສີຫຼຸດໄປ ປະມານນັ້ນແຫຼະເນາະ. ບໍ່ໄດ້ຍາກທຸກຄົນ. ຄັນໃຜຮັບຊົມຄລິບນີ້ຈົບແລ້ວກະຝາກກົດໄລ ກົດແຊ ກົດ Subscribe ຊ່ອງເຮົາເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ເພາະວ່າດຽວນີ້ເຮົາກໍໄດ້ລົງຄລິບຕະຫຼອດຢູ່ແລ້ວນະ. ຂອບໃຈທຸກຄົນທີ່ຕິດຕາມເດີ. ບາຍບາຍ ແລ້ວເຈີກັນໃໝ່ຄລິບໜ້າ.